ໄດ້ຍິນຢູ່. ໂອ້ ປາ ໂອ້ ປາສອງໂຕ ປາກົດແລ້ວ. ໂອ້ ໝໍ້ສອງດາງ ໄດ້ປາເຄິ່ງໜຶ່ງ ປາກະຫຼາຍສຸດກະປາສະກາງ ໄອ້ຄວັນຂຶ້ນເລີຍ. ທັກທາຍສະບາຍດີຕອນເຊົ້າ ຕື່ນຂຶ້ນມາ ບ່າວພາງກະຊິໄປຢາມມອງນະ ໄປຢາມມອງຄົນດຽວຄືເກົ່າ. ອ້າຍໆພາກັນໄປລັດແລ້ວ. ເອົ້າ ຕິດຕາມອີກ ມື້ນີ້ກະມື້ສຸດທ້າຍແລ້ວ ບ່າວພາງຢູ່ປ່າ ກິນເຂົ້າອີ່ມຮຽບຮ້ອຍແລ້ວ ກະຊິເດີນທາງກັບບ້ານນະ. ເອົ້າ ຕິດຕາມຢູ່ພຸ້ນເລີຍ ວ່າມອງສີ່ດາງໄດ້ປາຫຼາຍຫຼືບໍ່ຈັກ. ເຮືອນີ້ຍູ້ຈັ່ງໃດກໍບໍ່ໄປ ມັນຄ້າງ ເພາະວ່ານ້ຳລົງ ນ້ຳນະລົງແຮງອີ່ຫຼີ ໃນເດືອນນີ້ເອົາ ເສຍບ່ອນເຮົາຈັບ ຈັບມັນເຫຍ ມັນໄດ້ ວ່າຊິຂັບຈັກໄວ້ນະ ຜູ້ລຸເປັນລະ ໂອ້ຍ ເອົາໃໝ່ ເອົາໃໝ່ແຫຼະເຮັດ ມາຮອດບ້ານຕ້ອງໄປຫານັ້ນອີກ ຫາເຫຼັກອີກ ມັນຈັ່ງແຂງ. ນີ້ບໍ່ໄດ້ ມັນລົມແຮງ ໂອ້ ຂັບບໍ່ໄດ້. ຍູ້ໄດ້ແລ້ວ ເຮີ້ຍ ຢາມເບັດໃນເດືອນກ່ອນ ມື້ຄືນນີ້ໄດ້ໂຕໜຶ່ງ ປາກົດ ບໍ່ຖືກ ບໍ່ຖືກ ໃສ່ເບັດພຽກບໍ່? ເບັດພຽກ ບໍ່ໄດ້ໃສ່ເບັດປັກ ໃສ່ເສຍເວລາຊື່ໆ ນ້ຳເຂົາເຈົ້າປ່ອຍລົງ ບໍ່ຖືກ ພັງເອີຍ. ມັນມານາຍສອງໂຕ ສອງຕົມ. ບໍ່ມານ ບໍ່ມານ ນີ້ແລກໆນີ້ ລ້ຽງໄປ ໂອ້ ບໍ່ໄດ້ ບໍ່ໄດ້. Ji mugal, ji lako. ກິນ ໄປລ້ຽງເພິ່ນລົມແນ່ນອນ. ມານ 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 ມານອີ່ຫຼີ ມອງບໍ່ພາງໃສ່ ມອງສອງ 300,000 ປາຍໄດ້ບໍ່ຊື່ ໂອ້ ສາມ. ພໍດີກ້ອຍແລະປາຊັ້ນ. 3070 ປາແກງ ປາແກງເນາະ ໂຕນີ້ແຫຼະແຊບ. ຫ້ອຍ ໄປທາງໃດແລ້ວ ໄປທາງໃດແລ້ວ. ໂອ້ ເຮົາຊິກາງເອົາໄວ້ບ່ອນນີ້. ຢາກກິນປາເພຍ ມອງມາລອບນີ້ບໍ່ໄດ້ໃສ່ມອງໃຫຍ່ພີ່ນ້ອງ. ມອງສີ່ຂ້ອຍໃສ່ຢູ່ ໃສ່ຢູ່ເນາະ. ມອງສີ່ແລ້ວວ່າຊິຖືກ. ໃສ່ສອງດ້າມ. ໃສ່ກໍມື້ນັ້ນໃສ່ເປັນສີ່ກະສອບພຸ້ນ ໃສ່ຕົວດຽວ. ຖືກອີກ. ປັບປັກເປັນ. ໄດ້ມອງນີ້ ໄດ້ມອງນີ້ກັບມາອີກ ຊິໄປຫານອນແຖວໆນີ້ ໃສ່ມອງຖືກ ໃສ່ທາງເທິງບໍ່ຢາກຖືກປານໃດ. ໂອ້ ໂອ້ ປາເພຍ ປາອີດຳ ປາອີກຳ ປາເພຍ ຖືກຢູ່ເນາະ ຖືກ ມອງໜ້ອຍຖືກໜ້ອຍ. ມື້ນັ້ນໄດ້ໃຫຍ່ດີ ມອງສາມນີ້ເນາະ. ໄກ່ກະຕາກ. ອ້າວ ຕາມີແນວກິນ ບໍ່ ນີ້ນີ້ ເອີ ປົດນອກມາແຕ່ ອ້າຍໄໝ ວ່າຢາກກິນປາເພຍ. ໂອ້ ໄດ້ຢູ່ເດ້ ຢ້ານຄົນອື່ນ ຢ້ານລາວວີມາໃຫ້ລາວກິນ. ໄດ້ແລ້ວນີ້ ປາດິບເພຍ ປາດຳ. ໂອ້ ໃສ່ໝວກ ເລິກອີ່ຫຼີ ຖືກເນາະ. ຍອມຮັບວ່າໝານ ບ່າວພາງເພິ່ນໃສ່ ໝານ ໝານ ໝານ. ເຮົາໃສ່ເທິງໆກັບມາຮຽງ ບໍ່ຢາກຖືກປານນີ້ເດ້. ເອີ ອໍ ໄດ້ມອງຫຼາຍໆເດ້ ຢາກໄດ້ມອງນີ້ໄດ້ຂາຍແນ່ນອນ. ປາຫຍັງນະ? ປາຊະໂດບໍ່ຈັກ ເຫັນບໍ່? ເອີ ລູກອັນນີ້ ແມ່ນ ແມ່ນໆໆໆ ລູກຊະໂດແລ້ວ ລູກຊະໂດ. ເອີ ໂອ້ຍ ໂອ້ ປ່ອຍແລ້ວ. ວ້າວ ລູກປາຊະໂດ ວ້າວ ເບິ່ງ ແມ່ມັນໄປກັບແມ່ມັນລະ. ຖືກແຕ່ຫວານໂຕນີ້. ພຸ້ນ ພຸ້ນ. ຢາກລອງອາການ. ເບິດຕາໄດ້ນີ້ ເບິດ ເບິດ. ປາໃຫຍ່ ບົດຍາກອີ່ຫຼີ. ຖືກ ອາກາດຮ້ອນເນາະ ມັນອອກ ພຸ້ນ ລອງເລີຍ. ໂອ້ ສອງເລີຍ. ໄຄດອກປາສະກາງ ປາຍ້ອນ ນີ້ພີ່ນ້ອງ ປົດປຸບບໍ່ໄດ້ເລີຍ. ໂອ້ ຟັງ ຖືກ ເບິ່ງນະ ສີ່ແລ້ວຢູ່ນີ້ ສີ່ແຕ້ມແລ້ວ. ສະບາຍເນາະ ໃສ່ມອງເຮືອນ້ອຍ ສະບາຍ ເຮືອໃຫຍ່ບໍ່ໄຫວແລ້ວ ເຮືອໃຫຍ່. ສາມຊິກິນມື້ເຊົ້ານີ້ປາ ພີ່ນ້ອງເອີຍ. ເອີ້ນຫາເຈົ້າຂອງແລ້ວ ຮ້ອງຫາເຈົ້າຂອງແລ້ວ. ມານະລີມື້ເຊົ້ານີ້. ນີ້ລະ ປາກຳ ປາກຳ. ໝານພີ່ນ້ອງ 20 ປາຍໂຕແລ້ວ ໄດ້ຫຼາຍອີ່ຫຼີມື້ເຊົ້າ ຂະໜາດມອງຢາກຂາດໆນີ້ເດ້. ລຽນເປັນແຖວເລີຍ ຕິດໆກັນເລີຍ. ປາພໍດີເຮັດສົມເຮັດປາແດກພໍດີງາມ. ຕັດກະບັງຢູ່ນະ ເອົາລາມກ່ອນ. ຢຸດ ຢຸດ ຢ່າໄປສ່ຽວ ຢ່າໄປ. ລາມນຳພັງ ຫອມ ລາມ ລາມ. ແນວໃດໂທລະສັບນະ ງາມແລ້ວແປງ ຫຼືຍັງ? ບໍ່ມີເລັບເລີຍ. ຢາມອງກະເບິດສອງດາງແລ້ວ ເຮົາກະຊິໄປຢາມຢູ່ວັງອີກນະ ຍັງສອງດາງ. ເບິ່ງປາ ໝໍ້ສອງດາງ ໄດ້ປາເຄິ່ງແຍງ ປາກະຫຼາຍສຸດກະປາສະກາງ ປາເພຍໄດ້ແຕ່ໂຕດຽວນະ ອ້າຍໃໝ່ຢາກກິນປາເພຍ. ປາແກງກະມີບ່ອນນີ້ ອ້າຍເດືອນກຳລັງປິດປາຢູ່. ເບິດມື້ເລີຍ. ເຮັດແນວໃດກິນບາດນີ້ພໍ່ແມ່ພີ່ນ້ອງ ໝານແລ້ວ ໝານທັງນ້ຳອີກ. ເຈັດແປດໂຕເລີຍ. ຍັງຖືກອີກເນາະ ໃກ້ຊິໝົດແລ້ວ ຖືກຕະຫຼອດເລີຍເດ້. ເບິ່ງ ໄດ້ປາສະກາງ ມອງໜ້ອຍ ຖືກຕົວໜ້ອຍ ປິດງ່າຍ ບັດຖືກຕົວໃຫຍ່ນະ ຈັກຊິປິດຈັ່ງໃດ. ສອງໂຕ. ດາງສຸດທ້າຍລະ. ໂອ້ຍ ປະມັນ ມອງໃຫຍ່ຄືບໍ່ຖືກ. ແບບນີ້ແຫຼະ ມອງໃຫຍ່ ຄັນຖືກໃຫຍ່ໂລດ ຊ່ຳຄົນໂລດຖືກ. ປາປາກ ໂຕບັກໃຫຍ່ ດຽວເນາະ. ອ້າວ ປານີ້ເນົ່າເລີຍ. ໂອ້ຍ ໂຕເປັນໆ ນີ້ເລີຍ. ໄອ້ຍາ ແລ້ວກໍມີໝູອີກ. ເບິ່ງ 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 ຍັງອີກສອງ. ປາຍັງ ປາຍັງອີກ. ໄດ້ຍິນຢູ່ ໂອ້ ໂອ້ ປາ ໂອ້ ປາສອງໂຕ ປາກົດແລ້ວ. ໂອ້ ເຫັນບໍ່ ກຣອກ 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 ສຽງດັງຊັດ. ປາກັບປາກົດເນາະ. ຢູ່ນຳກັນເລີຍ. ຕົ້ມແລ້ວມັນຈຶ່ງແຊບທຸກຄົນ. ມັນມາເລີຍ. ວ້າຍ. ຕົ້ມໃສ່ໃບຂີ້ຫູດ ແຊບບໍ່ພາງເອີຍ. ມີໄຂ່ບໍ່? ປົດຍາກອີ່ຫຼີປາໃຫຍ່. ບໍ່ໄດ້ເອົາຂີມ. ໂອ້ຍ. ເອົາຍິງມັນອອກ ຕົວນີ້ແຫຼະຕະຫຼາດ. ໂອ້ຍ ເສຍດາຍເຫັນດຽວນີ້ບໍ. ໄດ້ແລ້ວ ດຶງມອງບໍ່ເດັດຂາດ. ເຮັດແຂງອີ່ຫຼີ. ເດີໆໆ ຢາມມອງກະເບິດຮຽບຮ້ອຍແລ້ວ. ມາພັງກັບອ້າຍເດືອນ ໄປເບິ່ງເຫັດເຜາະກ່ອນ. ໂອ້ໂຫ ເຫັດເຜາະອອກຫຼືບໍ່ນະ ແຕ່ກະຈັກໜ້ອຍກ່ອນ ຈັ່ງຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງປາທີ່ເຮົາໄດ້ນະ. ດອກກະຈຽວ ຫາເຫັດບໍ່ໄດ້ ໄດ້ແຕ່ດອກກະຈຽວ. ໂອ້ຍ ໄດ້ກະຮອກໂຕໜຶ່ງ ໄດ້ນົກກະໂດກ ນົກກະໂດກກະໃຫຍ່ຢູ່. ຜົນງານຕອນເຊົ້າໄດ້ຫຼາຍຢູ່ ໄດ້ປາ. ອ້າຍເພັດກຳລັງປີ້ງປາ. ຢາກກິນປາ ໄດ້ກິນປາໂລດ ບໍ່ພາງຈັດເນາະ. ປາປາກບໍ່ອ້າຍປີ້ງ? ໜ້າຈະແມ່ນປາ ປາໃຫຍ່. ອັນນີ້ໄດ້ແກງບໍ່? ນ້ຳກິນນ້ຳໃຊ້ໝົດແລ້ວເດີອ້າຍ. ຖ່າຍເອົາສາວຕັດປາຢູ່ນີ້. ເບິ່ງ ກະເລິບ ໃຫຍ່ກະດອກ. ຄັນ ເອົາໜ້ອຍ ໃສ່ຫຼາຍໆໂລດ ເພື່ອມັນຈຶ່ງບໍ່ເນົ່າ. ນັ້ນນະ ຄັນມັນເນາະ ໃສ່ເບິດຖົງເລີຍ. ໃສ່ອີກຖົງໜຶ່ງຊະ. ອ້າຍເພິ່ນຕັດເປັນຕອນ. ເກີດເທົ່ານີ້ບໍ່? ເອົ້າ ກິນເຮັດແຊບ ຈະວ່າແຊບແນວໃດກໍແຊບ. ກິນບໍ່ຫຼາຍແມ່ພິມ ບ່າວພິມມັກກິນດຸຢູ່. ກິນດຸໂພດ. ເບິ່ງ ຍ່າງກ່ອນ ນົກຍ່າງນີ້ ໂອ້ ເຫັນໄໝ ຄົນໃນດີໃຈ ມາພີ້ ມັນຫຼາຍຄົນໝູ່ຍອດ ຢາກກິນນົກ ຢາກກິນໄຂ່ ຕັ້ງແຕ່ບໍ່ຢາກ ບໍ່ແມ່ນວ່າຫຼາຍ ມັນບໍ່ຢາກກິນ. ຄັນຍອດວິວໄປນີ້ ໃຫ້ລົງທຶນກັບນ້ອງ ຈັບແນວນີ້ຊະ ຫ້ອງນີ້ຄືບໍ່ໄດ້ບອຍເດີນະ ມັນເນາະ ຕອນນັ້ນ ດຽວຕອນນັ່ງບໍ່ໄດ້ເນາະ ເນາະປອງ ບໍ່ຜ່ານ ບໍ່ຜ່ານ. ເຂົາຈະຫາໂຄດມາກົກຫຼາຍໆ ອຶບໃສ່ບໍ່ໃຫ້ຄວັນຂຶ້ນເລີຍ. ນ້ຳລ້າງມືກ່ອນ ລ້າງຫັ້ນລ້າງນີ້ກ່ອນ. ເອົາເນີບ່ອນເຮັດໂຄລິງເດີ ນ້ຳເພັດ ເອົາແລ້ວ ເອົາເນີບ່ອນເຮັດໂຄລິງ ມັນຈຶ່ງນົວເນາະ. ໂຄດໃສ່ຫຼາຍໆ ຟາງ ດຽວເອົາໂຄດໃສ່ຫຼາຍໆໂລດ ໂຄດມີເທົ່າໃດໃສ່ໃຫ້ເບິດ ມັນຈຶ່ງແຫ້ງໄວນະ ແຫ້ງໄວ ສອງມາ ເອົາຖ່ານມາເພີ່ມອີກນີ້ແຫຼະ. ເອົາໄປເອົາປາ ອັນເຮັດປານີ້ບໍ່ຄືແນວອື່ນແດ່ໄໝ ຄັນເຈົ້າເຮັດແຫ້ງໆໂລດເດ້. ຄັນຈະເຮັດທຳມະດານີ້ ເຈົ້າໃຊ້ຖົງຢາງນີ້ບໍ່ເປັນຕາກິນເລີຍ ໝຸ່ນເລີຍ ຊ່ຳແຈ່ວເລີຍ. ປາຕົວປີ້ງນັ້ນບໍ່ໄດ້ໄໝເທື່ອເລີຍເນາະ ຜູກມາເລີຍ ໄປປີ້ງ ໄປເຮັດ ໄມ້ກໍບໍ່ເອົາໃສ່. ຕ້ອງໃສ່ຂີ້ເລີຍ ແລ້ວກໍນ້ຳປວກ ນ້ຳປວກ ທານໄມ້ ກິນໄມ້ເນື້ອລິງນີ້. ຈະເອົາໄປໃສ່ບໍ່? ຈັກໜ້ອຍກ່ອນ ຄົນລະນ້ຳນະ. ທາງນ້ອງກໍມັກອັນນັ້ນບໍ່? ມັກກະລອກບໍ່? ມັກຢູ່. ຍຳໄປຍຳມາກໍຄັກຢູ່ເນາະ ເນື້ອນີ້ເນາະ ເຜັດຄັກຢູ່ໃດ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ປີ້ງປາສູດອ້າຍເພັດ. ອັນນີ້ຄືແກງປາກົດ ຕົ້ມປາກົດ ຕົ້ມຊື່ໄດ້ນີ້ ຄັນແກງຕ້ອງມີໝາກເຜັດ ມີເກືອ ແປ້ງນົວ ມີຄົບທຸກຢ່າງ. ຂະໜາດຕົ້ມປາກົດເນາະ ສ່ຳນີ້ເນາະ. ຕົ້ມ ອັນ ຄັນຕົ້ມເຈົ້າອັນນັ້ນ ສ່ຳໃດອີກ ຕົ້ມມັນຫຍັງກໍນ້ອງເມຍ ແມ່ນນ້ອງງົວບໍ່? ຈະມີບໍ່ນ້ອງເມຍ? ມີ. ເດ້ ໃຫ້ບ່າວພາງນີ້ ເອົາສ່ຳໃດ ໃຫຍ່ຫຼືນ້ອຍ? ນ້ອຍ. ແຕ່ບ່າວພາງລາວມັກຄົນສົດເດ້. ນ້ອຍ. ສົດບໍ່? ສົດ ຫາກະ 3 ປີ. ເອົ້າ ຄືນ້ອຍແທ້? ນ້ອງເມຍເດ້. ບໍ່ແມ່ນລູກເມຍບໍ່? ນ້ອງເມຍ. ຂໍນັ່ງໃກ້ໆແດ່ຊັ້ນນະ. ບໍ່ໃຫ້ນັ່ງ ນັ່ງໄກໆນະ. ນັ່ງໃກ້ໆໄດ້ຢູ່ ນັ່ງໃກ້ໆບໍ່ໃຫ້ນັ່ງ. ຈັກໜ້ອຍລາວຮ້າຍ ມາ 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 ແມ່ພີ່ນ້ອງ. ອ້າຍ ປົງຈາດອຍມາແກງນີ້. ອ້າວ ປີ້ງປາ ປານນັ້ນນີ້ ແກງປາ ໄມ້ ຈັກໜ້ອຍຮ້າຍເດ້. ປານະ ມັນບໍ່ຍາກ. ແຊບບໍ່? ໂອ້ ແຊບ ແຊບ. ມື້ຍາວບໍ່? ບໍ່ຍາກ. ມາເດີ ມາເດີພີ່ນ້ອງເດີ. ຢາກກິນປາແລ້ວມາໄກ. ໄດ້ກິນປານຳເຊລະເນາະ. ກິນຫຼາຍແລ້ວເດີ ໄມ້ ຈັກໜ້ອຍ ແບບກວ່າອີ່ນະຈານ. ບໍ່ຍາກ ອີ່ມແລ້ວກະໂອເຄເນາະ ພັກເນາະ. ໂດຍ ແຊບບໍ່? ມາ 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 ທຸກຄົນມາ. ຈັດເລີຍ ຈັດໃຫ້ເນາະ ຂອບໃຈເດີ. ໄປກິນປາມື້ໜ້າ ຂອບໃຈຊື້ບໍ່ໄດ້ເດ້. ມື້ໜ້ານ້ອງຢາກກິນນົກນ້ອຍໄປຫາເດີ. ພັນໄມ້ ບໍ່ຟັງວ່າຂອບໃຈຊື້ບໍ່ໄດ້ເດ້. ຂອບໃຈ ຄຳເວົ້າຕ້ອງເປັນເງິນເປັນຄຳ. ເງິນຫຼາຍຢູ່ດອກ ຍັງມີ 1000 ກີບຢູ່ໃນຖົງອາ. ບ້ານຂ້ອຍມີພັດລົມໃຫຍ່ ເຫັນບໍ່? ກຳລັງຍໍຂຶ້ນພັດລົມ ເຫັນບໍ່ນະ? ທີ່ແມ່ນເຢັນຮອດບ້ານພຸ້ນບໍ່ເນາະ? ກຳລັງຍົກເນາະ. ຂ້ອຍ ເຂົາຍົກແນວນັ້ນເນາະ. ແມ່ນ. ຂ້ອຍບໍ່ທັນໃຫ້ເຂົາເຈົ້າເປີດຊື່ໃດ ຄັນຂ້ອຍໃຫ້ເຂົາເຈົ້າເປີດນີ້ເຢັນເບິດຫ້ອງ. ຈັກໜ້ອຍນົກບໍ່ຕ້ອງໄປຍິງນົກນີ້. ເປີດແລ້ວກໍ ນົກໄປຕຳ ຕຳນັ້ນນະ ໄປເກັບເອົາແຕ່ນັ້ນໂລດ. ເພາະຫຍັງໄຟຫຸ່ນໆ ຫຸ່ນເຄນບໍ່ ນັ້ນສູບຕະໂກນ. ຢາກກິນປາໄປເກັບຢູ່ພຸ້ນແຫຼະ. ຈານກໍບໍ່ແມ່ນ. ໝັ້ນໃຈນະ. ບໍ່ໝັ້ນໃຈ. ລະວ່າຊື້ຮຽງຢູ່ເມືອງນອງ ຕາຍໂລດເຈົ້າເນາະ. ບໍ່ຢ້ານເດ້ ຮຽງມັນມີຫຼາຍຮ້ອຍພັນຮຽງ ຮຽງ ຊື້ຮຽງ. ລະຊິວ່າຊື້ຮຽງຢູ່ເມືອງນອງ ໜ້າຕາຫຼໍ່ໆ ຄົນສູງໆ. ຊື້ໄມ້ຫຼາຍເລີຍ ຊື້ໄມ້. ກິນເຂົ້າກະອີ່ມຮຽບຮ້ອຍແລ້ວ ເຮົາກະເກັບເຄື່ອງເກັບຂອງຊິເດີນທາງເມືອບ້ານ. ກະຮອກກະຫຼາຍຢູ່ ຕອນເຊົ້າມື້ນີ້ນະ ກະຮອກອ້າຍຮຽງໄດ້ໂຕໜຶ່ງ ແຕ່ຍັງບໍ່ທັນຄົວນະ ອ້າຍຮຽງໄດ້. ກະຮອກບໍ່ກິນເລີຍນະ ເຊົ້າມື້ນີ້ ກິນແຕ່ປາລ້ວນໆ. ຍາມມອງກະໝານຢູ່ເດ້ ໄດ້ປາເຄິ່ງແຍງ. ແຕ່ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຮັບຊົມ. ຄລິບໜ້າພົບກັນໃໝ່ ບາຍບາຍ.